ສະບາຍດີພີ່ນ້ອງ, ມື້ນີ້ພໍ່ໃຫຍ່ປຸຍຊິມາບອກຂ່າວດີເດີພີ່ນ້ອງເດີ. ຝາກເຖິງຄົນລາວເຮົາເໝິດທຸກຄົນເນາະ, ຄົນລາວເຮົາມີ 7 ລ້ານປາຍຄົນເນາະພີ່ນ້ອງ. ໃຫ້ຕັ້ງຢູທູບເບີເດີພີ່ນ້ອງເດີ ເພື່ອສ້າງລາຍຮັບເດີພີ່ນ້ອງເດີ. ສ້າງລາຍຮັບ ແຕ່ລະຄົນໃຫ້ຕັ້ງເໝິດທຸກຄົນເນາະພີ່ນ້ອງເນາະ. ເພື່ອວ່າສ້າງລາຍຮັບຈາກຢູທູບເບີເນາະພີ່ນ້ອງ. ໄດ້ເງິນອີ່ຫຼີພີ່ນ້ອງ. ສົມມຸດວ່າເຮົາຕັ້ງຢູທູບເບີຂຶ້ນມານີ້ເນາະ, ບາດນີ້ສົມມຸດວ່າມີຄົນເຂົ້າເບິ່ງ 100,000 ຄົນນີ້ ເຮົາຈະໄດ້ 100 ຫຼຽນເນາະພີ່ນ້ອງເນາະ. ຖ້າມີຄົນເຂົ້າເບິ່ງຮອດລ້ານຄົນ ເຮົາຈະໄດ້ 1,000 ຫຼຽນພີ່ນ້ອງເນາະ. ບາດນີ້ເຮົາສ້າງຄລິບຂຶ້ນມາອີກເນາະພີ່ນ້ອງ, ສ້າງແຕ່ລະຄລິບຂອງເຮົາຫັ້ນ ແຕ່ລະມື້ເຮົາໂພສລົງຫັ້ນ ຖ້າຄລິບເຮົາແຕກລ້ານເນາະພີ່ນ້ອງເນາະ, ຮອດລ້ານວິວວ່າຊັ້ນສາ ຄົນເຂົ້າເບິ່ງ ມັນໃຫ້ມີໂອກາດໄດ້ເປັນໝື່ນ 20,000 30,000 ຫຼຽນພີ່ນ້ອງ. ເອົາ ຈັ່ງໃດກໍຊ່ວຍກັນເດີພີ່ນ້ອງເດີ, ພາກັນຕັ້ງຂຶ້ນມາ ແລ້ວກໍເຂົ້າເບິ່ງຄລິບຂອງກັນ. ກົດໄລ ກົດຫຍັງເອີ້ນ ກົດຊັບສະໄຄຣບ໌ໃຫ້ກັນຫັ້ນນາເດີພີ່ນ້ອງເດີ. ຈັ່ງໃດກໍຊ່ວຍກັນເນາະ, ບໍ່ຕ້ອງຊ່ວຍເງິນຊ່ວຍຄຳດອກພີ່ນ້ອງ, ຊ່ວຍເຂົ້າເບິ່ງຄລິບຂອງແຕ່ລະຄົນ, ເຈົ້າເບິ່ງຂອງຂ້ອຍ ຂ້ອຍເບິ່ງຂອງເຈົ້າ, ມັນຫາກຊິໄດ້ເອງດອກເງິນເນາະພີ່ນ້ອງເນາະ. ເອົາ ຄົນລາວເຮົາບໍ່ຖິ້ມກັນ, ຊ່ວຍເຫຼືອກັນເດີພີ່ນ້ອງເດີ. ພໍ່ໃຫຍ່ປຸຍກໍຝາກໄວ້ສ່ຳນີ້ເດີ. ເອົາ ຝາກຄລິບພໍ່ໃຫຍ່ປຸຍນຳເດີພີ່ນ້ອງເດີ. ທ້າຍນີ້ ຄລິບພໍ່ໃຫຍ່ປຸຍຫັ້ນ ພໍ່ໃຫຍ່ປຸຍພາແຊບເດີພີ່ນ້ອງເດີ. ເຂົ້າເບິ່ງຄລິບພໍ່ໃຫຍ່ປຸຍແດ່. ຄັນຄລິບພໍ່ໃຫຍ່ປຸຍແຕກຮອດລ້ານກໍຊິລ້ຽງເຫຼົ້າລ້ຽງເບຍຢູ່ດອກພີ່ນ້ອງເອີຍ. ບໍ່ຖິ້ມກັນດອກພີ່ນ້ອງເຮົາ. ມາ ສະບາຍດີພີ່ນ້ອງ, ຄົນລາວເຮົາຮັກແພງກັນເດີ.